ນະຄອນຫຼວງຕັ້ງເປົ້າ ປະກາດເມືອງເຂັ້ມແຂງຮອບດ້ານ ປີນີ້ສາມເມືອງ. ນະຄອນຫຼວງວຽງຈັນ ໄດ້ຈັດພິທີສະຫຼຸບວຽກງານກໍ່ສ້າງຮາກຖານການເມືອງ, ວຽກງານພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ ແລະ ວຽກສາມສ້າງ ປີ 2023 ຫາ 2024 ແລະ ທິດທາງແຜນການປີ 2025 ຂຶ້ນວັນທີ 1 ເມສາ 2025 ຢູ່ສຳນັກງານປົກຄອງນະຄອນຫຼວງວຽງຈັນ ໂດຍການເປັນປະທານຂອງທ່ານ ອານຸພາບ ຕຸນາລົມ ເລຂາຄະນະພັກ, ປະທານສະພາປະຊາຊົນນະຄອນຫຼວງວຽງຈັນ. ທ່ານນາງ ສຸມາລີ ທຳມະວົງ ຫົວໜ້າພະແນກພາຍໃນນະຄອນຫຼວງວຽງຈັນ ກ່າວວ່າ ໂດຍປະຕິບັດຕາມມະຕິຕົກລົງຂອງຄະນະປະຈຳພັກນະຄອນຫຼວງວຽງຈັນ, ມະຕິວ່າດ້ວຍການຜັນຂະຫຍາຍການຈັດຕັ້ງປະຕິບັດຄຳສັ່ງແນະນຳຂອງຄະນະເລຂາທິການສູນກາງພັກ ກ່ຽວກັບວຽກງານກໍ່ສ້າງຮາກຖານການເມືອງ, ວຽກງານພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ ແລະ ວຽກສາມສ້າງ ນະຄອນຫຼວງວຽງຈັນ ມີເກົ້າຕົວເມືອງ, ມີສີ່ເມືອງໃນເທດສະບານ, ຫ້າເມືອງເປັນເຂດຊານເມືອງ, ມີທັງໝົດ 481 ບ້ານ. ວຽກງານພັດທະນາຊົນນະບົດ ແກ້ໄຂຄວາມທຸກຍາກທົ່ວນະຄອນຫຼວງວຽງຈັນ ມີສອງຈຸດສຸມ ເພື່ອສ້າງບ້ານໃຫຍ່ເປັນຕົວເມືອງນ້ອຍໃນຊົນນະບົດ ຄື ຈຸດສຸມບ້ານໃຫຍ່ນາຈະເລີນ, ຈຸດສຸມບ້ານຊໍ້ ເມືອງສັງທອງ, ປັດຈຸບັນຜ່ານການປະເມີນຄືນໃນປີ 2024 ບັນລຸມາດຖານ 100 ສ່ວນຮ້ອຍ ແລະ ນຳສະເໜີທ່ານເຈົ້າຄອງນະຄອນຫຼວງວຽງຈັນ ອະນຸມັດຂໍ້ຕົກລົງ ເພື່ອຮັບຮອງ. ພ້ອມກັນນີ້ ໄດ້ກຳນົດເພີ່ມໜຶ່ງຈຸດສຸມພັດທະນາລະຫວ່າງສູນກາງ ແລະ ທ້ອງຖິ່ນ ຄື ບ້ານນາໂງມເກົ່າ ຫາບ້ານນາໂງມໃໝ່ ຫາບ້ານນາຕານ ເມືອງໄຊທານີ, ຜ່ານການປະເມີນບັນລຸ 14 ມາດຖານ, ຍັງບໍ່ທັນບັນລຸສອງມາດຖານ ຄື ມາດຖານທີ 8 ບໍ່ມີສູນລວມ, ບໍ່ມີການເຕັກນິກກະສິກຳ ແລະ ມາດຖານທີ 9 ບໍ່ມີຫົວໜ່ວຍທະນາຄານ ແລະ ການເງິນຈຸລະພາກ. ແນວໃດກໍຕາມ, ໃນນະຄອນຫຼວງວຽງຈັນ ມາຮອດປັດຈຸບັນ ສາມາດຮັບຮອງເມືອງພົ້ນທຸກສຳເລັດແລ້ວເກົ້າເມືອງ, ເທົ່າກັບ 100 ສ່ວນຮ້ອຍ. ໃນເດືອນທັນວາ 2024 ໄດ້ຈັດພິທີຮັບຮອງເອົາເມືອງປາກງື່ມເປັນເມືອງພົ້ນທຸກ, ໄດ້ຮັບໃບຢັ້ງຢືນຈາກທ່ານນາຍົກລັດຖະມົນຕີ ເພື່ອຮັບຮອງເມືອງເຂັ້ມແຂງຮອບດ້ານຕາມດຳລັດ 348/ລບ ໄດ້ຫ້າເມືອງຄື ເມືອງຈັນທະບູລີ, ສີສັດຕະນາກ, ໄຊເສດຖາ, ສີໂຄດຕະບອງ ແລະ ຫາດຊາຍຟອງ. ສະເພາະແຜນປີ 2025 ຄາດຄະເນໃນເດືອນມີນາໃຫ້ສຳເລັດສອງເມືອງຄື ເມືອງສັງທອງ ແລະ ເມືອງນາຊາຍທອງ, ເດືອນກໍລະກົດ 2025 ຄາດຄະເນໃຫ້ໄດ້ຮັບຮອງອີກສອງເມືອງຄື ເມືອງໄຊທານີ ແລະ ເມືອງປາກງື່ມ. ຖ້າຫາກທຸກຢ່າງເປັນໄປຕາມແຜນ, ຮອດທ້າຍປີ 2025 ນະຄອນຫຼວງວຽງຈັນ ຈະສາມາດປະກາດເມືອງເຂັ້ມແຂງຮອບດ້ານຕາມດຳລັດ 348/ລບ ໃຫ້ສຳເລັດ 100 ສ່ວນຮ້ອຍ. ນອກຈາກນີ້, ຍັງສາມາດປະກາດບ້ານໃຫຍ່ເປັນຕົວເມືອງນ້ອຍໃນຊົນນະບົດໄດ້ສອງບ້ານຄື ບ້ານໃຫຍ່ນາຈະເລີນ ແລະ ບ້ານຊໍ້ ເມືອງສັງທອງ. ຕິດພັນກັບວຽກງານພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ ແລະ ວຽກສາມສ້າງນະຄອນຫຼວງວຽງຈັນ ຍັງໄດ້ຮັບການຮ່ວມມື ແລະ ໄດ້ຮັບການຊ່ວຍເຫຼືອຈາກຈີນ ຈາກການຈັດຕັ້ງປະຕິບັດໂຄງການແມ່ນ້ຳຂອງ ແມ່ນ້ຳລ້ານຊ້າງ ຢູ່ບ້ານຊໍ້ ເມືອງສັງທອງ ສອງໂຄງການຄື ໂຄງການປັບປຸງຫໍວາງສະແດງ ແລະ ໂຄງການສ້າງວິດີໂອຂຽນປຶ້ມປະຫວັດບ້ານຊໍ້ ເມືອງສັງທອງ. ການຮ່ວມມືກັບ ສ ເກົາຫຼີ ຂອງມູນນິທິເຊມາອຸນ ປະຈຳລາວ ເປັນການພັດທະນາບ້ານ ແລະ ຊຸກຍູ້ການຜະລິດ ຢູ່ສອງບ້ານຂອງເມືອງປາກງື່ມຄື ບ້ານປາກກວາງ ແລະ ບ້ານໂນນຊາຍຕື່ມອີກ. ມີຂ່າວດີຈະມາບອກ, ສຳລັບໃຜສົນໃຈເຊົ່າພື້ນທີ່ຂາຍເຄື່ອງທຸກປະເພດ ແລະ ເຊົ່າພື້ນທີ່ປ້າຍໂຄສະນາຢູ່ຕະຫຼາດລາວ, ສົນໃຈສອບຖາມທີ່ເບີ 020-5838-9209. ສະຖານທີ່ຕັ້ງຢູ່ບ້ານສະພັງເມິກ, ເມືອງໄຊທານີ, ນະຄອນຫຼວງວຽງຈັນ.